ສະບາຍດີເດີ. ບໍ່ໄດ້ເຫັນກັນຫຼາຍມື້ແລ້ວ ນ້ອງບີກໍໄດ້. ບໍ່ ແນວໃດ? ຮະ? ເປັນແນວໃດ? ອໍ ໃສ່ນີ້ຄືບໍ່ໄດ້ຈັບແລ້ວ. ຮະ? ຄືບໍ່ໄດ້ຈັບແຫຼະ. ຈັບຫຍັງນະ? ມີແນວແຫຼະ. ເປັນຫຍັງວະນີ້ ເວົ້າເລື່ອງຫຍັງນະ? ຮະ? ມີແນວຫຍັງນະ? ເອົ້າ ຂອງໃໝ່ເດ້ ຂອງໃໝ່. ໂອ້ຍ ເມື່ອຍເດ້ ໂທລະສັບບໍ່? ເອີ ຢາກຈັບບໍ່? ໂອ້ ຢາກຈັບແລ້ວເນາະ. 10 ພັນ. ເຮີ້ຍ ບໍ່ມີຊ້ຳ. ເອົາ ຂອງໃໝ່ເນາະ ບໍ່ໄດ້ເດ້ ຢ້ານເປັນຮອຍ ຢ້ານເປັນຮອຍເດ້. ໂອ້ ດຽວໆ ເຊັດກ່ອນ ເຊັດກ່ອນ. ເລື່ອງດຽວພີ່ນ້ອງຊິຫາວ່າໂອ້ອວດຈັ່ງໃດບຸ ແຕ່ວ່ານ້ອງໆເພິ່ນເຫັນແລ້ວເພິ່ນກໍຢາກຈັບ. ເມື່ອວານນີ້ກໍນິວບ່າວຍາວນີ້ ພີ່ນ້ອງເອີຍເນາະ. ຄັກເດ້. ໄອໂຟນ ໄອໂຟນເອື້ອຍເພິ່ນຝາກມາໃຫ້ ແລ້ວກໍນ້ອງໆເພິ່ນເຫັນແລ້ວກໍຢາກຈັບຢາກບາຍຫັ້ນນະ. ໂອ້ຍ ພຸງກໍຍັງໂຊນຄືເກົ່າ. ໂອ້ ຄັກໆໆ 17 Pro Max. ແມ່ນແລ້ວ 17 Pro Max. ບໍ່ຂາຍຕໍ່. ເອົາເງິນໄປໃສລະບາດນີ້? ເວົ້າເປັນແບບເງິນດຳແສນຄືຢູ່ ພໍ່ແມ່ພີ່ນ້ອງ. ເທົ່າໃດນີ້? ເປັນອ້າຍເຫັນນຳບິນຫັ້ນ ອັນເອື້ອຍເພິ່ນຂຽນ 52,000 52,000. ຍອມແຫຼະ. ບໍ່ເຖິງເຈົ້າ ເຈົ້າຊິຊື້ກໍບໍ່ຂາຍນະ. ແມ່ນ ເມຍຊິຢາກຫຼິ້ນຍັງບໍ່ໃຫ້ຫຼິ້ນໄດ້ນີ້ນະ. ໂອ້ ສຸດເລີຍນີ້. ເມຍຍັງຫຼິ້ນເຄື່ອງເກົ່າຢູ່. ໂດຍ ຈັກຊິເວົ້າແນວໃດ. ເປັນຄຸນຄ່າທາງໃຈເດ້. ແມ່ນແຫຼະ ແມ່ນແຫຼະ ເຮົາກໍ ເພິ່ນຕັ້ງໃຈເອົາ ເອື້ອຍເພິ່ນຝາກມາໃຫ້. ໂດຍ ຄັນວ່າລຳພັງເຮົາເອງກໍ ໂອ້ ກໍຄືຊິຍັງບໍ່ທັນໄດ້ຈັບດອກປານນີ້ຫັ້ນນະ. ເອີ ບໍ່ແມ່ນເງິນໜ້ອຍໆເດ້. ໂດຍ ເຄິ່ງແສນ ເຄິ່ງແສນ. ໂອ້ 40 ລ້ານພຸ້ນບໍ່? ບໍ່ 30 ປາຍລ້ານເນາະ. 30 ປາຍ 30 ປາຍ. 30 ປາຍລ້ານ ຊື້ລົດຈັກໄດ້ຂີ່ຄັນໜຶ່ງ. ເອີ ແມ່ນລະ ແມ່ນລະ ແມ່ນລະ. ເຮົາຖ່າຍຄລິບຢູ່ບໍ່ເລີຍ? ຖ່າຍ ເມື່ອວານ ຄັກເລີຍເນາະ. ເມື່ອວານນີ້ກໍຖ່າຍ ກໍຊູຊີກັນນັ້ນແຫຼະ ກັບໄອ້ ກັບອັນ ເປັນຄູ່ປັບກັນຢູ່ແລ້ວ. ແມ່ນໆ ຊູຊີກັນກັບຕົວນີ້ລະ ໂດຍ ເປັນຂອງໄລ່ເລ່ຍກັນ. ແຕ່ວ່າເວົ້າເລື່ອງແບບຄວາມຫຼູກໍໝໍນີ້ແຫຼະ ຈະຈັບໄປ ຮັລໂຫຼ ໂອ້ຍ ໄປອວດສາວບໍ່? ເອີ ອວດສາວນີ້ ໂອ້ ສາວເຫັນນີ້. ເອີ ບໍ່ໄດ້ແຫຼະ ພໍດີບໍລິ ຈັກຊິເວົ້າແນວໃດ ພໍດີມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ພໍ່ນ້ອງສາຍຟ້າ. ບໍລິກໍຍັງບໍ່ເຄີຍເຫັນລາວຈັກເທື່ອດອກ ເຫັນແຕ່ນ້ອງບີ້ເພິ່ນຖ່າຍເນາະ ຖ່າຍລາວເລື້ອຍໆຢູ່ ໂດຍ ທາງພໍ່ນ້ອງສາຍຟ້າ ແລ້ວກໍແມ່ເພິ່ນໃຈດີ ເພິ່ນເຫັນວ່າ ແລ້ວກໍເລີຍວ່າຝາກເງິນມາໃຫ້ແດ່ ແຕ່ເຫິງແລ້ວແຫຼະ ແຕ່ວ່າບໍລິມາຕອນນັ້ນກໍລາວບໍ່ຢູ່ ແລ້ວກໍບໍ່ຈັກເຮືອນລາວຫັ້ນນະ ບໍ່ຈັກເຮືອນລາວ ບັດນີ້ແລ້ວກໍເລີຍປະສານຫານ້ອງບີ້ ແລ້ວນ້ອງບີ້ກໍເລີຍວ່າໄປຮັບມາໃຫ້ ໄປຮັບແຕ່ເຮືອນລາວລະມາພີ້ ມາເຮືອນນ້ອງສາຍຟ້າພີ້. ບໍລິກໍເລີຍວ່າ ກັບບໍລິກຳລັງຊິຂຶ້ນໄປເໜືອນະ ກຳລັງຊິຂຶ້ນໄປເຊໂປນ ແລ້ວກໍເລີຍວ່າມາຮັບກັນຢູ່ນີ້ພໍດີເລີຍ. ໄກບໍ່ບ້ານລາວ? ໂອ້ຍ ປວດແຂນເລີຍ. ກາຍທາງແຫວ່ ກາຍວັດມະຫາໂຊກໄປ ອີຫຍັງວະ ບ້ານໂຕເຮົາເຄີຍເຂົ້າໄປກັບເຈົ້ານະ. ບ້ານຄົນພິການຫັ້ນບໍ່? ແມ່ນ ບ້ານຄົນພິການເຂົ້າໄປນັ້ນນະ ແຕ່ມັນບໍ່ຮອດ ເຂົ້າໄປໜ້ອຍໜຶ່ງກໍຮອດນະ ແຕ່ທາງແຫວ່ ທາງແຫວ່ໃນນັ້ນ. ໂອເຄ ຕົວບ້ານຜູ້ຍິງ. ລາວຄືໄດ້ມາກັບເຈົ້າ ຄືວ່າລາວ ຄືວ່າເຫັນເຈົ້າຊື້ລົດໃຫ້ແມ່ນບໍ່? ລົດເພິ່ນນ້ຳມັນເບິດ ແລະຕອນແລກຊິຫາສາຍດູດນັ້ນແຫຼະ ແຕ່ຫາບໍ່ເຫັນ ຊິອອກມາຊື້ ມັນກໍໄກເຕີບ ກໍເລີຍວ່າແລ່ນຂຶ້ນມາເລີຍຊະ ເພື່ອກັບໄປກັບມານະ ຢ້ານອ້າຍ ກໍເລີຍມາກັບເຈົ້າເລີຍບັດນີ້ຫັ້ນນະ. ກໍເລີຍຂຶ້ນມາສົ່ງເພິ່ນ. ໄປຊະ ໄປນຳກັນ. ໂດຍ ລາວ ບໍລິກໍຍັງບໍ່ເຄີຍເຫັນລາວຈັກເທື່ອເດ້ພີ່ນ້ອງ. ບໍ່ ເອີ ໂອເຄ ໄປໆໆ ໄປນຳກັນ ມາຫາແດ່. ໂອ້ ບໍ່ໄດ້ມາຫາແຕ່ ບໍ່ໄດ້ມາແຕ່ເຫິງເລີຍເດ້ນີ້. ໂອ້ຍ ເປື້ອນແທ້ນີ້. ສາຍຟ້າເອີຍ ຢູ່ໃສລະບັດນີ້? ປາໂທ້ ຫຳເອີຍ ແລ້ວມັນຄືເປື້ອນພິລຶກແທ້. ລ້າງເອົາເອີຍ ຈຳເປັນແຫຼະ. ຄືວ່າແລ້ວມັນອັນນັ້ນນະ ມີທາງເວັ້ນເລີຍ. ແມ່ນ ມັນຝົນລິນເດ້ພີ່ນ້ອງເອີຍເນາະ. ລອງພາລະນີ້ ບໍ່ພາລະ ບໍ່ພາລະ. ເອົາ ເປັນແນວໃດ? ຍັງບໍ່ເຄີຍລົມລາວຈັກເທື່ອຢູ່. ເປັນແນວໃດພໍ່ສາຍຟ້າ? ເປັນຄົນແບບໃດ? ຄົນຮູບແບບໃດ? ຄົນຮູບຫຼໍ່ຢູ່ບໍ່? ບໍ່. ໂອ້ຍ ຢ່າເວົ້າຊັ້ນເຖາະ. ນີ້ ມີແຕ່ໄຂມັນຄູ່ມື້ນີ້ນະ. ເຂົ້າງາມເວີຍ. ໂອ້ ນ້ຳກະເນາະ ຄືວ່າ ໂອ້ ຮະ ໃສ່ປຸຍໃຫ້ງາມບໍ່? ເອົາແລ້ວ. ກັບສາວນະ ທາແປ້ງກໍງາມເດີ. ບຸນລະ ທີ່ທຳມະດາ ມີມຸກອີກ. ມັນຢາກຕອບ. ມັນແດດສ່ອງບັດນີ້ເນາະ ອັນນີ້ເນາະ. ໄປຫາມຕຽງ. ຫາມຕຽງໄປໃສຫາມ? ເດ້ ຫາມມາ ຫາມຂຶ້ນອ່າງເດ້. ຫາມຂຶ້ນອ່າງນີ້ເລີຍບໍ່? ກະຕັ້ງກະຕັ້ງ. ໄດ້ບໍ່? ເຈົ້ານັ່ງແລ້ວບັດນີ້. ແຕ່ກໍໄດ້ຢູ່. ເອົາໄປອັນນັ້ນບໍ່ ໄປຢືນທາງຮົ່ມບໍ່? ແນວໃດ? ທາງຮົ່ມມາເດ້ຄົນນະ. ຢ້ານແດດນັ້ນແຫຼະ ແຕ່ວ່າແຈ້ງຢູ່ເດ້. ບໍ່ຢ້ານດອກອັນນັ້ນນະ. ບໍ່ຢ້ານແດດບໍ່? ບໍ່ ສູ້ແດດສູ້ຝົນ. ບໍ່. ບໍ່ໄດ້ນັ່ງ ບໍ່ໄດ້ຮັກລູກໂອ່ງ. ສູ້ແດດສູ້ຝົນແລ້ວ. ສະບາຍດີໄດ້ເດີ. ສະບາຍດີ ສະບາຍດີ. ຜູ້ນີ້ບໍ່ພໍ່ເຈົ້ານະຫຳ? ອ້າຍບໍ່ເຄີຍເຫັນຈັກເທື່ອ. ເຄີຍເຫັນແຕ່ໃນຄລິບ. ເຫັນແຕ່ໃນຄລິບເດ້. ຜົມເຈົ້າເປັນຫຍັງຮື? ໂອ້ ມັນແຕ່ດົນໆແຫຼະ ແຕ່ເປັນແຕ່ອັນນັ້ນແຫຼະ ແຕ່ມາຢູ່ໃນສາຍຟ້າພຸ້ນ. ອັນນີ້ໃຫ້ໃດ? ໂອ້ ຍຸງ ໂອ້ ຍຸງຫຼາຍເລີຍ. ແລ້ວ ອັນນີ້ຄືພໍ່ເພິ່ນ ພີ່ນ້ອງກໍໜ້າຊິພໍເຫັນແຫຼະ ໃຫ້ໄດ້ເບິ່ງຄລິບນ້ອງບີ້ ພໍ່ນ້ອງສາຍຟ້າ ພໍ່ນ້ອງບຸນທະວີ. ພໍ່ແມ່ນລະວະ ພໍ່ເຈົ້າລະວະ? ພໍ່ແທ້ໆເລີຍເດ້ ພີ່ນ້ອງ. ເຄີຍເຫັນແຕ່ແມ່ ບໍ່ລີເນາະ. ເຄີຍເຫັນແຕ່ແມ່ຕິ? ເຄີຍເຫັນແຕ່ ແມ່ເຄີຍເຫັນແຕ່ແມ່ເພິ່ນຫັ້ນແຫຼະ ເຈົ້າຍັງບໍ່ເຄີຍເຫັນຈັກເທື່ອ. ຢູ່ບ້ານໃດເຈົ້ານະ? ບ້ານໂຊກໄຊ. ບ້ານໂຊກໄຊ. ນ້ອງບີ້ເຄີຍເຫັນດອກ. ບໍ່? ບ້ານວັດມະຫາໂຊກ. ອ້າຍວ່າມັນຄືວັດໃດວັດໜຶ່ງເນາະ. ໄປພຸ້ນກໍໄດ້ປະ ໄປໝ່ອງມັນງ່າຍໆນະປະ. ເອົາຫາມໄປບໍ່ອັນນີ້ຫຼື? ບໍ່ຫາມກໍຢ່າ ບໍ່ຫາມກໍຢ່າ ໄປຍ່າງໄປແຕ່ໂຕຫັ້ນແຫຼະ. ມັນຄືແບບວ່າມັນຄືເປື້ອນໆຫັ້ນນະ ມັນນັ່ງຍາກ. ເພື່ອມາຂ້າຫຍ້າ ເພິ່ນຝົນຕົກເລີຍ ມາຂ້າບໍ່ໄດ້ ຝົນຕົກ. ໂດຍ ໂດຍ. ຍ່າງນະ. ໂອເຄ ມາຢູ່ພີ້ບັດນີ້ ເອົາໄມ້ໃສ່ພໍ່ເຈົ້ານີ້. ໂດຍ ໂດຍ ໂດຍ. ເສື້ອໂຕນີ້ມັກແຮງອີ່ຫຼີ. ມັກໄດ້ຈັງຫວະ. ນຸ່ງຈົນຂາດເລີຍ. ນຸ່ງຈົນຂາດເລີຍຫວາ? ລາວມັກເດ້. ຂາດເລີຍ. ເບິ່ງ ບໍ່ລີຊິໃຫ້ເບິ່ງ. ມີສັນຍານຢູ່ບໍ່? ເດີ ເດີ. ເສື້ອເກົ່າເອີຍ. ຄລິບເຈົ້າທຳອິດຫັ້ນນະ ອ້າຍມາຖ່າຍກ່ອນຊິເຮັດເຮືອນໃຫ້ເຈົ້າຫັ້ນນະ. ນີ້ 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 ນີ້ຍັງຢູ່ເລີຍນີ້. ມັນກໍເຫັນ ເສື້ອເກົ່າເຮົາກໍເຫັນອັນນີ້ນະ. ມັນກໍເຫັນຄືກັນ. ນີ້ ແມ່ນລະວະ? ນີ້. ອໍ ແຕ່ດົນໆແລ້ວເດ້ ເສື້ອໂຕນີ້ຕິ. ຊິເປັນປີແມ່ນລະວະຫຳ? ເສື້ອໂຕນີ້ມັກອີ່ຫຼີ ນີ້ ຄລິບໃນແຟນເພຈບ່າວລີກັບໃນຢູທູບພ້ອມຫັ້ນແຫຼະ. ບ່າວລີໃສ່ໄອໂຟນ 17 ແລ້ວບໍ່ບັດນີ້? ເວີຍ ຄືຮູ້ ຮູ້ແລ້ວ ມີຕາທິບ ເຮົາເບິ່ງຄລິບເຈົ້ານຳ ມີຕາທິບບໍ່? ຈົກອອກຫຼາຍ ດຽວຊິວ່າໂອ້ອວດໂພດ. ໂອເຄ ພໍແລ້ວ. ພາກັນບໍ່ໄດ້ໄປໃສບໍ່ເຈົ້າດຽວນີ້? ອໍ ຢູ່ເຮືອນບໍ່? ຄືເຫັນພາກັນຫຼົກຫຍ້າຫຼົກຫຍັງຢູ່. ຄົວເອົາເດີຫຳເດີ ເຮັດໃຫ້ມັນງາມນີ້. ງາມຢູ່ເດ້ ອ້າຍເບິ່ງເຂົ້າ ເຮັດເອົາ ງາມຢູ່ເດ້ ເບິ່ງເຂົ້າເຈົ້ານີ້. ເຮັດງາມຢູ່ປີນີ້ ເບິ່ງຊົງເອົາເລື່ອງຢູ່. ປີນີ້ກັບປີກາຍນີ້ໃຜຈະງາມກວ່າກັນແຫຼະ? ເບິ່ງກ່ອນ ຕ້ອງເບິ່ງມັນໃຫຍ່ກວ່ານີ້ກ່ອນ. ປີກາຍນີ້ກໍງາມຢູ່ເດ້. ຊອມເບິ່ງວ່າມັນແດດຈັກສອງສາມມື້ກ່ອນ ຂ້ອຍຊິຂຶ້ນມາກັບບ່າວວີອີກ. ມາເຮັດຫຍັງຫະ? ຊິມາຂ້າຫຍ້ານີ້. ໂອ້. ມັນຝົນລິນເລີຍໆ ແລ້ວມັນຂ້າກໍມັນບໍ່ຕາຍນະ. ຈ້າງເຂົາຂ້າ ແມ່ສາຍຟ້າຈ້າງເຂົາມາຂ້າແລ້ວມັນບໍ່ຕາຍນີ້. ແລ້ວຊິມາຂ້າເອງບັດນີ້. ໂອເຄ ອັນນ່າ ໝູ່ຂ້າໃຫ້ແລ້ວບໍ່ຄືເຮັດເອງຫັ້ນນະ. ຟັງ ເອົາເຂົ້າເລື່ອງເລີຍ ຢ່າມັນເສຍເວລາ. ເຮົາຖາມເຈົ້ານີ້ ເຈົ້າຊື່ແນວໃດອ້າຍ? ຊື່ຫົງ. ອ້າຍຫົງ. ຈັກປີລະ? ອາຍຸ 42 ປີ. 42 ປີ. ແມ່ນ. ປະກັບແມ່ເຂົາບັກຫຳນີ້ຈັກປີແລ້ວນີ້ ເລີກກັນນີ້? ໂອ້ 3 ປີ 4 ປີນີ້ແຫຼະບໍ່? ແມ່ນບໍ່ຫຳ? 4 ປີນີ້. 4 ປີແລ້ວເດ້. ເປັນຫຍັງຈຶ່ງປະກັນ? ປະ ພາກັນນະ. ໂອ້ຍ ເວົ້າຫຼາຍກໍຄິດລະອາຍນະ ແບບບ່າວບີຮູ້ຫັ້ນແຫຼະ. ໃຫ້ ເຈົ້າເວົ້ານຳກ້ອງບໍ່ໄດ້ບໍ່? ເຈົ້າເວົ້າໂລດນະ. ບໍ່ ເຈົ້າແລ້ວເວົ້າ ເຈົ້າແລ້ວເວົ້າ ເດັກນ້ອຍກໍບໍ່ຈັກ ປະກັນກໍຍ້ອນໄກ່ນ້ອຍໂຕດຽວ ເອົາໄກ່ນ້ອຍໂຕດຽວໄປຂາຍ. ເຈົ້າເອົາໄກ່ໄປຂາຍ? ເອົາໄປຂາຍກໍບໍ່ແມ່ນດອກວ່າລັກຫັ້ນນະ ຂໍນຳລູກຊຸມສອງຄົນສາມຄົນນັ້ນແຫຼະ ຂໍໄປຂ້າງໃນເອົາໄປຂາຍ ແລ້ວຊື້ຢາບັນແພງກໍມາສູບຫາ. ຊື້ຢາສູບເຮົານີ້ທຳມະດານີ້. ແລ້ວເຫຼືອເງິນມານະ 5000 ໄກ່ນະ. ໂດຍ ໂດຍ. ຂາຍນັ້ນໄດ້ລາຄາໄກ່ນະ 20000. ໂດຍ. ເຫຼືອເງິນ 5000 ເມຍຮ້າຍບັດນີ້. ຮ້າຍ ໄດ້ປະກັນຍ້ອນໄກ່ນ້ອຍໂຕນັ້ນແຫຼະ. ຄັນວ່າຊິຮູ້ຈັກວ່າຊິໄດ້ປະຍ້ອນໄກ່ນ້ອຍໂຕນັ້ນ ກໍບໍ່ຂາຍຊ້ຳ ກໍບໍ່ຂາຍຊ້ຳໄດ້ໄກ່ນ້ອຍໂຕດຽວນັ້ນນະ. ເອົາແຫຼະ ອັນ ເມຍຮ້າຍໆອີ່ຫຼີ ແມ່ນ້ອງຄົນນີ້ກໍໄດ້. ໄກ່ມັນບໍ່ມີແທ້ບໍ່ ຫຼືວ່າແນວໃດຕອນນັ້ນ? ໄກ່ກໍວ່າ ບໍ່ເວົ້າວ່າບໍ່ມີນະ ໄກ່ 60-70 ພຸ້ນແຫຼະເນາະ. ນີ້ ມັນຄືຮ້າຍພິລຶກແທ້. ຈັ່ງວ່ານີ້ແຫຼະ ຂ້ອຍກໍບໍ່ຮູ້. ເຈົ້າກໍບໍ່ໄດ້ຍອມເພິ່ນບໍ່? ກໍຍອມກໍໄດ້ ເພິ່ນບໍ່ ເພິ່ນຮ້າຍຢູ່ເລື້ອຍໆ ຍອມກໍໄດ້ ເພິ່ນບໍ່ຢ່າຮ້າຍນະ. ບໍ່ໄດ້ຊ່າງຖາມໄດ໋ນີ້ພີ່ນ້ອງເອີຍ ບໍ່ໄດ້ຊ່າງຖາມ. ເພິ່ນມາແລ້ວເຈົ້າກໍຖາມເພິ່ນອີກ. ເຮົາກໍບໍ່ໄດ້ສໍ້ຫັ້ນນະ ບໍ່ໄດ້ສໍ້. ຄັນວ່າຂ້ອຍເວົ້າເອົາແລ້ວກໍຖາມເບິ່ງອີກໜ້ອຍຊຸມນີ້ແຫຼະນີ້. ແມ່ນບໍ່ຫຳ? ແມ່ນອີ່ຫຼີບໍ່? ຍ້ອນເລື່ອງດຽວນີ້ບໍ່ ຫຼືມີຫຼາຍເລື່ອງ? ຈັກ ມັນຕ້ອງມີຫຼາຍໆ ມັນຕ້ອງມີເລື່ອງອື່ນນຳ ເຮົາເບິ່ງນີ້ແມ່ນບໍ່? ບໍ່ ບໍ່ມີ. ບໍ່ຮູ້ເພິ່ນ. ເທົ່ານັ້ນແລ້ວ. ຢ່າແລ້ວ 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 ກະມັນເລີກກັນແລ້ວ ເຮັດແນວໃດເນາະ. ຊ່າງມັນເຖາະ ຊ່າງມັນ ກະຢາກຮູ້ຊື່ໆດອກ ເຮົາກໍ ແທ້ຈິງກະຄົນເຮົານະ ບໍ່ໄດ້ຢາກປະຢາກຮ້າງເນາະ ໃຜຊິຢາກປະ ເຂົາເວົ້າ ໂອ້ຍ ເມຍຄືນມາໄດ້ຊິເອົາບໍ່? ໂອ້ຍ ຊົ່ວກໍເມຍໂຕ ດີກໍເມຍໝູ່ ກໍເອົາຫັ້ນແລ້ວ ຈັກຊິແນວໃດວະ. ຍັງຄິດຮອດຢູ່ບໍ່? ຄິດຮອດເມຍຢູ່ບໍ່ດຽວນີ້? ຄົນເຮົາເນາະ ກໍຕ້ອງຄິດຮອດຢູ່ ຖ້າຄິດຮອດນະ. ເວີ ຄິດຮອດເມຍກໍກອດເອົາແຕ່ລູກຫັ້ນແຫຼະ ລູກລົງໄປກໍດີ ກອດເອົາແບບນີ້ແຫຼະພໍ ນະ ນ້ອງສາຍຟ້າລົງໄປຫາ. ມີແຕ່ນ້ອງສາຍຟ້າແຫຼະຍ່າງລົງໄປດຸ. ນັ້ນແຫຼະຈຶ່ງເປັນຫ່ວງນ້ອງສາຍຟ້ານະ. ບໍ່ຍ່າງ ເຮົາເມື່ອຍ. ຄັນຜູ້ນີ້ນະບໍ່ຍ່າງ ຜູ້ນີ້ນະ. ຜູ້ນີ້ລູກກົກອັນນີ້ເນາະ. ລູກກົກນີ້. ແມ່ນ ລູກກົກລາວ. ຄັນເມຍ ສົມມຸດວ່າເມຍກັບຄືນມາຫາກໍເອົາຕິ ເອົາຢູ່ນຳກັນຄືເກົ່າຕິ? ເອົາ ບໍ່ເອົາ ບໍ່ເອົາ ເອົາ. ເອົາ. ເຈົ້າຍັງບໍ່ມີເມຍຕອນນີ້ເນາະ? ບໍ່. ປະແຕ່ກັບແມ່ເຂົາບັກຫຳນີ້ໄປ ບໍ່ໄດ້ເອົາເມຍໃໝ່ເລີຍບໍ່ອ້າຍ? ບໍ່ໄດ້ ບໍ່ໄດ້ເອົາເລີຍ. ບໍ່ໄດ້ຫຼິ້ນສາວຫຼິ້ນຫຍັງບໍ່? ບໍ່. ມື້ນີ້ເຈົ້າພັດບໍ່ມານຳມື້ວານນີ້ເນາະ. ເອົາເຮັດວຽກໃຫ້ເຈົ້າບໍ່ກະຫຼາຍ ເຈົ້າພັດບໍ່ມາ. ເບິດແລ້ວບໍ່? ເບິດແລ້ວ. ບອກໃຫ້ຖາມພໍ່ເຈົ້າກ່ອນ 3-4 ປີແຫຼະ ບໍ່ໄດ້ລົມສາວ ບໍ່ໄດ້ລົມໃຜເລີຍບໍ່ອ້າຍ? ບໍ່ໄດ້. ແມ່ນບໍ່? ເຫັນຂ່າວ ນະ. ແມ່ນບໍ່? ແມ່ນຢູ່ບໍ່ເນາະ ສາຍຟ້າເນາະ? ບໍ່. ໄດ້ຍິນຂ່າວມາໄປຫຍອກແມ່ໃໝ່ ພຸ້ນລະ ໄປຫຍອກແມ່ໃໝ່ແນ່. ບໍ່ ບໍ່ໄດ້ລົມ ເຂົາຖາມກໍຖາມເນາະ ແຕ່ບໍ່ໄດ້ ໄດ້ລົມເຂົາຈັກເທື່ອ. ທຳມະດາຜູ້ສາວຜູ້ບ່າວເນາະ ເອີ້ນໃສ່ ໂອ້ຍ ເຈົ້າຊິເອົາບໍ່ຂ້ອຍ ຈັ່ງຊັ້ນຈັ່ງຊີ້ ກໍວ່າເອົາ ເທົ່ານັ້ນແຫຼະ ຕອບເຂົາເນາະ. ແມ່ນບໍ່? ເຮົາກໍ ມັກທຳມະດານະ ຂອງທຳມະດາ. ວ່າຫຍອກ ໃຫ້ເອົາອີ່ຫຼີກໍບໍ່ເອົາແລ້ວເນາະ. ຫຍອກໄປຊື່ໆເນາະ ຄວາມໝາຍວ່າເນາະ. ເຂົາເອີ້ນໃສ່ແລ້ວກໍປາກເນາະ ບໍ່ວ່າຄືວ່າຂີ້ຄຸຍນະ. ແຕ່ວ່າລາວຂີ້ຄຸຍຢູ່ເດ້ໄປ. ອັນນີ້ນະ ເຂົາເອີ້ນໃສ່ແລ້ວກໍຖາມ. ແມ່ນຄວາມເຈົ້າຫັ້ນແຫຼະ ເຮົາ ບັດໄປຫາມາແວ່ເຂົາກໍສະບາຍ ເຂົາວ່າ. ເຮົາບັດຍັງໂສດເດ້ເນາະ. ທຳມະດາ ກັບເຮົາບັດໄປເຮັດງານສາຍນັ້ນຫັ້ນນະ ທ່ຽວເຮັດງານສາຍນັ້ນ ກາງຄ່ຳກາງຄືນມາກໍມາງ່າຍ. ຄູ່ມື້ນີ້ອ້າຍເຮັດຫຍັງຢູ່? ເອົາເຂົ້າຂຶ້ນລົດ ເຂົ້າເປັນກະສອບນະ ເຂົ້າເປືອກນະ. ອໍ ຮັບຈ້າງແບກກະສອບເຂົ້າຂຶ້ນລົດ. ໄດ້ ເພິ່ນໄລ່ໃຫ້ແບບໃດຫະ? ສາມຄົນລະໄດ້ຄົນລະ 200,000 ຕໍ່ມື້. 16 ໂຕນໃສ່ນະ. ປາດໂທ້ 16 ກວ່າໆນີ້ແຫຼະ ເກືອບ 17 ພຸ້ນແຫຼະ. ຊ່ຳຊິແບກ. ໂອ້ຍ ເມື່ອຍໜຶ່ງພຸ້ນແຫຼະ ຫັນໃຈຫືດຫາດຫືດຫາດພຸ້ນແຫຼະເນາະ. ແບກພັດມັນບໍ່ຄືໄດ້ແບກດິນພຽງເນາະ ແບກດິນພຽງນີ້ຊິງ່າຍກວ່າ ນີ້ແບກໄຕ່ໄມ້ຂຶ້ນ. ໂອ້ ໄຕ່ໄມ້ຂຶ້ນລົດຫັ້ນນະ. ມັນເປັນຂັ້ນແບບຄືຂັ້ນໄດນີ້ນະ. ຄັນວ່າຜູ້ໃດຂະນອງບໍ່ແຂງແດ່ກໍຕົກ. ໂຢ. ໄປຄູ່ມື້ບໍ່ອ້າຍ? ບາງມື້ ສອງມື້ໄດ້ອອກເທື່ອໜຶ່ງ ສອງມື້ໄດ້ອອກເທື່ອໜຶ່ງນະ. ໂດຍ ໂດຍ. ກະວ່າສີ່ຄົນກະມີແຕ່ຄົນລະ 150,000 ເພິ່ນໄລ່ແບບນັ້ນ. ຮອດສີ່ຄົນແລ້ວເພິ່ນບໍ່ໜັກປານໃດນະ. ບໍ່ ເອົາຄວາມໝາຍວ່າເພິ່ນຈ້າງ 600,000 ເຮົາເບິ່ງນີ້ແມ່ນບໍ່? ເອີ ກຳນົດມັນນັ້ນ ເຕັມລົດເພິ່ນນະ ລົດ 600,000 ເວົ້າງ່າຍ. ຈະແບກສາມຄົນ. ເອີ. ສາມຄົນລະໄດ້ຄົນລະ 200,000 ເນາະ. ເອີ ຄົນລະ 200,000 ສີ່ຄົນລະຄົນລະ 150,000. ເອີ. ບາດນີ້ອີງຕາມຫັ້ນແຫຼະ ຢູ່ໃນເງິນ 600,000 ຄືແບບເຈົ້າວ່າຫັ້ນແຫຼະ. ໂດຍ ໂດຍ ໂດຍ. ເທົ່າໃດຄົນກໍບໍ່ກ່ຽວກັບເຈົ້າບາດນີ້. ຄັນວ່າຫົກຄົນກໍໄດ້ແຕ່ຄົນລະແສນ ຄືເວົ້າຫັ້ນແຫຼະ. ແຕ່ວ່າມັນກໍແລ້ວໄວເນາະ. ເອີ ແຕ່ມັນແລ້ວໄວ ແລ້ວໄວ ຫາກມັນບໍ່ຮອດຫົກຄົນຈັກເທື່ອ ມີແຕ່ສີ່ຄົນເບິດຫຼາຍ. ໂດຍ ໂດຍ. ເອີ ເປັນແນວນັ້ນບໍ? ເອີ. ໂອເຄ ໂອເຄແຫຼະ ແລະ ຄູ່ມື້ນີ້ອ້າຍຢູ່ກັບໃຜ ຢູ່ເຮືອນພຸ້ນ? ຢູ່ກັບນ້ອງ ແລ້ວກໍກັບແມ່. ພໍ່ເດ? ພໍ່ນະນອນຢູ່ນາ. ໂອ້ ໂດຍ ໂດຍ. ເຮືອນແບບໃດ ເຮືອນລາວຄຳ? ເຮືອນໄມ້ບໍ່ ເຮືອນເຈົ້ານະ? ເອີ ເຮືອນໄມ້ ເຮືອນໄມ້ ເຮືອນດິນ ເຮືອນໄມ້ ເຮືອນໄມ້ທຳມະດາ. ເຮັດນາຄືກັນບໍ່ອ້າຍເຈົ້າກໍໄດ້? ເຮັດ. ເອີ. ຢອດເອົາ ທັງຢອດທັງຫວ່ານແບບນີ້ແຫຼະ ແບບນາໃສ່ຜ້ານີ້ແຫຼະ. ໂດຍ ໂດຍ. ອັນນີ້ພູດທາງເມຍອັນນີ້ເນາະ ທາງເມຍ ທາງແມ່ເພິ່ນນີ້ເນາະ. ເອີ ທາງແມ່ໃສ່ຜ້ານີ້. ເອີ ໂອເຄ ໂອເຄ ເວົ້າງ່າຍກໍພູດທາງເມຍ ເມຍເກົ່າ ທາງແມ່ບັກຄຳນີ້ແຫຼະ. ເອີ. ອັນນີ້ນະ ບໍ່ແມ່ນຂອງລາວ. ນີ້ກະ ເຂົ້າກຸ້ມຢູ່ບໍ່ແຕ່ລະປີກະ ນາເຈົ້າ? ນາເຮືອນແມ່ຂ້ອຍບໍ? ໂດຍ ໂດຍ. ກຸ້ມກິນແຕ່ລະປີ. ກຸ້ມກິນຢູ່. ເອີ. ຄັນຂາຍບໍ່ກຸ້ມ. ເອີ ຄັນຂາຍແລ້ວກໍບໍ່ກຸ້ມ ເວົ້າງ່າຍໆ ຄັນບໍ່ຂາຍຄືແບບນີ້ກໍອາດຊິກຸ້ມຢູ່. ໂດຍ ໂດຍ. ຄັນນ້ຳຖ້ວມແລ້ວບໍ່ກຸ້ມ. ນານ້ຳຖ້ວມ ນາໃກ້ເຊ ເວົ້າງ່າຍ. ໂອ້ ແນວນັ້ນ. ເອີ. ໂອເຄ ໂອເຄ. ງ່ອຍແຕ່ພັງເຊເລີຍແຫຼະ ຖາມໃສ່ຜ້າກໍ. ໂດຍ. ເຮົາຈື່ຈິງແລ້ວ ເຮົາຍັງບໍ່ທັນເອົາຫຍັງນີ້ເນາະ. ກັບບຸນທະວີນີ້ເຫັນແລ້ວ. ເອົາໄປດຸ. ຢູ່ຈັກປີ ຢູ່ກັບແມ່ຊຸມນີ້? ໂອ້ ຫຼາຍປີເຕີບໄດ໋ 10 ກວ່າປີພຸ້ນໃດ໋. 10 ປາຍປີພຸ້ນເນາະ. ໂອ້ 12 ກັບ 13. ບໍ່ທຳມະດາເດ້. 12 ປີ. ຮ້າຍກັນ ຮ້າຍກັນເລື້ອຍບໍ່? ບໍ່ໄດ໋. ຮ້າຍບາດດຽວລະໄປເລີຍ. ເອີ. ປາດ ຊາເຂົາເວົ້ານັ້ນ ວ່າຫັ້ນເນາະ ໄປຫຼົກກ້າດຳນາຮັບຈ້າງນີ້ ໃສ່ຜ້າຂີ່ຄໍແລ້ວ ອອງໃສ່ຜ້າໄປ. ໂດຍ. ຄືຊິບໍ່ປະບໍ່ຮ້າງກັນເນາະ ເຂົາວ່າ. ໂອ້ ຮັກແພງກັນເນາະ. ໄປນຳກັນໂຕແລງໂຕແລງ ເຂົາບັດຊິປະແລ້ວບໍ່ໄດ້ຍະ ເຂົາເພັ້ນບາດດຽວແລ້ວໄປໃຜໄປມັນເລີຍວ່າ. ໂດຍ. ບໍ່ນຶກ ໂດຍ ບໍ່ຝັນເລີຍວ່າ. ໂດຍ. ຂ້ອຍກໍບໍ່ໄດ້ຄິດວ່າຊິປະຍ້ອນໄກ່ນ້ອຍໂຕດຽວນັ້ນວ່າ ຄັນວ່າຂ້ອຍຊິຄິດຊິປະຍ້ອນໄກ່ນ້ອຍໂຕດຽວນະ ຂ້ອຍກໍບໍ່ຂາຍຊ້ຳວ່າ. ຕອນເຈົ້າໄປຂາຍເພິ່ນຮູ້ຢູ່ບໍ່ຊະ? ຮູ້. ເມຍເຈົ້ານະ? ກະຮູ້ຫັ້ນແຫຼະ. ແຕ່ວ່າເຈົ້າກໍຝືນໄປ ມັນບໍ່ມີເງິນ. ເອົາ ນ້ຳຖ້ວມເດ້ ຊ່ວງນັ້ນ ນ້ຳຖ້ວມແລ້ວ ເຂົາຈ້າງກັນແບກແມ່ຕິ້ວເນາະ. ໂດຍ. ແມ່ຕິ້ວ ບັດນີ້ຂ້ອຍກໍໄປແບກ. ໂດຍ. ແມ່ຕິ້ວ ລົດຊິແກ່ແມ່ຕິ້ວກໍເດີນທາງເດີນບໍ່ໄດ້ບາດນີ້. ໂດຍ. ມັນນ້ຳເດ້ ມີແຕ່ນ້ຳ ສາຍອັນນີ້ນີ້ ເຊຈຳພອນນີ້ ມີແຕ່ນ້ຳເບິດເລີຍນີ້ ຈົນຂຶ້ນມາຮອດພີພິຊາພີ້ເລີຍ. ລົດເດີນບໍ່ໄດ້ບາດນີ້ ສາຍກະຫຼາງອະ ໄປແກ່ໄມ້ເຂດກະຫຼາງ ມັນໄປບໍ່ໄດ້ ທາງຕົມ ລົດເຮັດຮ້ອຍເຂົ້າບໍ່ໄດ້ແລ້ວແບບນີ້ ມັນບໍ່ຄືລົດ 66 ໄດ໋. ເອົາໄມ້ໄກ່ເຂົາເອີຍ. ໂອເຄ ປະກັນຍ້ອນໄກ່ນ້ອຍໂຕດຽວນັ້ນວ່າ. ໂອເຄ ແລ້ວບໍ່ເປັນຫຍັງ. ເອີ. ແລະອ້າຍຊິຄິດວ່າຊິຢູ່ເປັນໂສດຊີ້ເລີຍບໍ່ ຫຼືວ່າຈັ່ງໃດ? ກະວ່າຊິເອົາເມຍຢູ່ບໍ່? ບໍ່ເອົາ ເອົາເມຍນີ້ ໃຫ້ຖ້າໃສ່ຜ້າໃຫຍ່ຊິກ່ອນ. ຖ້າໃສ່ຜ້າໃຫຍ່ຊິກ່ອນ ຈັ່ງຊິເອົາວ່າ ຄັນວ່າເອົາກໍໄດ້. ເສຍປະກັນ. ເອົາເຊີນ ຈັ່ງໃດກໍເຖົ້າອີກ. ເຖົ້າກະຢ່າ ມັນຊິຍອມເຖົ້າ. ເປັນຫຍັງສາຍຟ້າກໍຢູ່ນຳແມ່ເພິ່ນພີ້? ຢູ່ກະຢ່າ ຢາກເຫັນສາຍຟ້ານະ. ເອົາເມຍແລ້ວເຈົ້າກໍທ່ຽວມາກໍໄດ້ ແຕ່ວ່າ ມັນບໍ່ໄດ້ແລ້ວ ເອົາເມຍເພິ່ນ ເຂົາເພິ່ນບໍ່ໃຫ້ມານີ້ແລ້ວບັດນີ້. ເອີ ເມຍເພິ່ນຊິບໍ່ເຂົ້າໃຈອີກເນາະ. ເອີ ຈັກໜ້ອຍ ໂອ້ຍ ທ່ຽວໄປຫາແຕ່ລູກແຕ່ເມຍເກົ່າເຈົ້າ ເຈົ້ານີ້ຍັງຄິດຮອດຄິດເຖິງເມຍເຈົ້າຢູ່ ເພິ່ນວ່າ. ແນວໃດກໍຍາກນະ ຍັງສູ້ແລ້ວບໍ່ເອົາຊະດີກວ່າ. ໂອ້ຍ ມັນບໍ່ປານນັ້ນລະວະເຮີ້ຍເນາະ ເຫັນວ່າເຮົາມາຢ້ຽມ ຄົນເຮົາມັນບໍ່ຄືກັນໃດ ເນາະ ເຮົາມາຢ້ຽມລູກຊື່ ຢ້ຽມລູກຢູ່ ຜູ້ບາງຄົນເຂົ້າໃຈຜິດວ່າ ໂອ້ຍ ທ່ຽວມາແຕ່ລູກແຕ່ເມຍ ເຈົ້າຍັງຄິດຮອດຄິດເຖິງເມຍເກົ່າເຈົ້າຢູ່ວ່າ. ກໍລົງໄປເອງເນາະ ສາຍຟ້າ. ເອີ ກໍໂທໃຫ້ສາຍຟ້າໄປຢ້ຽມເນາະ ເປັນຫຍັງ. ອັນນີ້ໃຄແດ່ ເຮົາຍັງໂສດຢູ່ ຄຶດມາກໍມາ. ເຟສເຈົ້າແນວໃດໃຫ້ ຢາກລົງກໍລົງຫັ້ນນະ. ເບິດແລ້ວຈັ່ງເອົາ ເບິດແລ້ວຈັ່ງເອົາ. ໄອ້ບີຫຼິ້ນກັບບໍ່ມີບີ. ໂອເຄ ພີ່ນ້ອງເອີຍ ກໍຖືວ່າຍັງເປັນໂສດນະ ລາວກໍຫຼາຍປີ ແຕ່ວ່າພໍ່ແມ່ເຂົາ ນ້ອງເພິ່ນນີ້ເພິ່ນເອົາຜົວແລ້ວ ເອົາຜົວໃໝ່ ເອົາຜົວ ເຈົ້າກໍຈັກຢູ່ເນາະ. ຮູ້ຢູ່ ເພິ່ນເອົາຜົວແລ້ວ. ແຕ່ວ່າກໍຍັງຄິດຮອດເພິ່ນຢູ່ຄູ່ມື້ນີ້ກໍໄດ້. ເອີ ກໍບໍ່ວ່າບໍ່ຄິດຮອດ ຄິດຮອດຢູ່ ແຕ່ວ່າຢູ່ວ່າຢູ່ຢູ່ເອີຍ. ຄັນວ່າ ຄັນເອົາກໍເວົ້າຄວາມໝາຍ ຖ້າວ່າລາວພ້ອມກັບມາເອົາ ລາວກໍຄືນນະ ລາວກໍເອົາເມຍນະ ບໍ່ໄດ້ຕິບໍ່ໄດ້ທານນະ ຕາມເບິ່ງລາວນີ້. ຂ້ອຍບໍ່ໄດ້ຕິ. ແຕ່ກ່ອນຫັ້ນພາກັນຢູ່ໃສຫື? ຢູ່ລຸ່ມພຸ້ນບໍ່? ເອີ ແມ່ນ. ຢູ່ປ່າພຸ້ນ ໄດ້ຍິນວ່າເດ້ ແຕ່ກ່ອນ. ເອີ ຢູ່ປ່າແຫຼະ. ຢູ່ລຸ່ມພຸ້ນເດ້ ພີ່ນ້ອງເອີຍ. ເຫັນດອກບ່ອນຄັນອັນນັ້ນເດ້ ຫົວໂສກຂ້ອຍອັດໄວ້ນະ ອະໄລນ້ຳໃຊ້ນ້ຳໂສກອັນນັ້ນ ແຕ່ກ່ອນນະ. ໂອເຄ ກະນັ້ນແຫຼະ ເຮົາກໍເວລາບໍ່ຫຼາຍ ຄັນມີໂອກາດມື້ໜ້າຊິຄຸຍນຳໃໝ່. ເອີ ພໍດີມີແມ່ໃຈດີເພິ່ນຝາກເງິນມາໃຫ້ເຈົ້າອ້າຍ. ບໍ່? ເພິ່ນຝາກມາຫຼາຍມື້ກ່ອນແລ້ວແຫຼະ ແຕ່ວ່າເຮົາມາມື້ນັ້ນກໍບໍ່ເຫັນເຈົ້າ ຖາມສາຍຟ້າກໍວ່າບໍ່ຢູ່ຫັ້ນນະ. ຂ້ອຍບໍ່ໄດ້ມາສາຍນີ້ ແລ້ວກະ ມື້ເຈັບທ້ອງຂ້ອຍບໍ່ມາ. ໂອ້ ໃຜຊິຮູ້ ເຈົ້າກໍບໍ່ ຂ້ອຍລົງທະບຽນຊິບມານີ້ ແຕ່ມື້ນັ້ນພຸ້ນ ແຕ່ແຈ້ງມາຂ້ອຍກໍໄປໂລດ. ເຈັບທ້ອງເວລານີ້. ໃຜເຈັບທ້ອງ? ລົງໄປກັບບາບີພຸ້ນ. ຢາກຟັງລຳຟັງເພງກໍຟັງບໍ່ໄດ້ ໂຢ ໄປໜ້າພາໄປເດີ ແຈ້ງມາຈຽບ. ແລ້ວກໍໄປ. ບໍ່ມີນ້ຳມັນໃດ ບໍ່ມີນ້ຳມັນກໍເອົາລົດຂ້ອຍໄປ ລົດເຈົ້າປະ ເອົາລົດຈັກຂ້ອຍເອງໄປ. ບໍ່. 10 ພັນ ລົງທະບຽນນະ. 10 ພັນ. ໜ້າຈະເປັນຫຍັງຫຳຄືນີ້ແທ້ ບຸນທະວີ? ສາຍຟ້າຕີເຮົາເອີຍ. ເວົ້າໄປ ວ່າສາຍຟ້າຕີນ້ອງ ຕີອ້າຍ. ເປັນສິວຂຶ້ນບໍ່ ຫຼືແນວໃດຫັ້ນນະ? ສິວມັນຄືເປັນຄືວືດຄືວິດແນວນີ້. ໝົດຄັບແກະ. ເມືອພ້ອມກັນກໍໄດ້ບໍ່ ພີ່ເຈົ້າ ເຈົ້າກັບຂ້ອຍໄດ້ ກ່ອນລາວບໍ່ຢາກເອົາລົດສາຍຟ້າລົງໄປ. ເອີ ລາວຖ້າຢູ່ ບໍ່ຕ້ອງອັນນັ້ນດອກ ລາວຊິໄປໃສ? ເອົາລົດສາຍຟ້າລົງໄປ ຍ່າງເອົາຂຶ້ນມາສົ່ງລາວອີກ ໂອ້ຍ. ນ້ອງມັນຖ້າຢູ່. ເອີ. ຕ້ອງຢ້ານ ບໍ່ຕ້ອງຢ້ານ ມັນບໍ່ໄປປະດອກ. ໄປປະມາ ຊິລົງມາສົ່ງ. ໂອເຄ ມີແຕ່ເບິ່ງເດີອ້າຍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ 680,000 ບໍ່? ເພິ່ນຫັກຄ່າທຳນອກທຳນຽມອີກຈະຢ່າດອກ ເຮົາຕື່ມໃຫ້ເຈົ້າເປັນ 690,000 ເອົາ ອ້າຍນົບມືເອົານຳແມ່ໃຈດີ ເພິ່ນຢູ່ຝັ່ງໄທເດີ. ເອີ ເພິ່ນຝາກເງິນມາໃຫ້ເຈົ້າ. ເຈົ້າເວົ້າເດີໜ້ອຍ. ພໍດີ 600,000 ປາຍ. ເອີ. ຂອບບຸນຂອບຄຸນເພິ່ນແດ່. ເອົ້າ ເຈົ້າຜູ້ເປັນນະ. ເຈົ້າຫັ້ນແຫຼະ ເຈົ້າຜູ້ເປັນນະ ເວົ້າ ເຈົ້າຫັ້ນແຫຼະ ນ້ອຍ ເອົາເງິນນີ້. ເອົ້າ ເຈົ້າເວົ້າບາດນີ້ ເຈົ້າຜູ້ເປັນ. ເອົ້າ ເຈົ້າບໍ່ຈັກແນວເວົ້າບໍ່? ບໍ່ ຂ້ອຍບໍ່ເຄີຍເວົ້າໃຫ້. ເອີ ອັນ ຫຍໍ້ຂາຂຶ້ນມາຊະ ຫຍໍ້ຂາຂຶ້ນມາຄືເຮົານີ້. ໂອເຄ ເອີ ໂອເຄ ເອົ້າ ບໍ່ຈັກແນວເວົ້າຊະບໍ່? ບໍ່ເປັນເວົ້າ ໃຫ້ຜູ້ນີ້ເວົ້າ. ຜູ້ນີ້ເວົ້າ ຜູ້ນີ້ເອົາໄດ້ເງິນ. ເອີ ເອົາກໍເອົາເພິ່ນຈັ່ງໄດ້ ເຈົ້າເວົ້າເລີຍ. ໂອ້ຍ ຕະຫຼົກອີ່ຫຼີເດ້. ແມ່ໃຈດີ ແມ່ໃຈດີທີ່ເຄີຍຊ່ອຍຊຸມເຈົ້າຫັ້ນແຫຼະ. ເອີ ທາງຝັ່ງໄທເພິ່ນບໍ່ໃຫ້ອອກຊື່ດອກ ເພິ່ນເຄີຍຝາກມາຊ່ອຍຊຸມເຈົ້າດູ. ເອົາ ຕັ້ງໃຈນົບມືນຳກັນເບິດຄູ່ຄົນແຫຼະ ເບິ່ງກ້ອງ ອ່ະ ໃຫ້ເພິ່ນເບິ່ງ. ແມ່ຢູ່ຝັ່ງໄທ ຢູ່ຝັ່ງໄທ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳລວຍ ສາທຸ. ສາທຸເດີ. ເອົາລະ ມັນເປັນໄດ້ ມັນຄືຄັນແທ້ບາດນີ້ ໝົດນີ້ນະ. ໂອ້ຍ ເມື່ອຍເດ້. ອໍ ໂຕ ຜູ້ຈົນແດງນີ້ນະ. ອໍ ໂຕນີ້ນະນີ້ ເອົາໄດ້ເງິນແລ້ວພັດຄົບບາດນີ້. ຕອນບໍ່ໄດ້ເງິນມັນບອກ ເອີ ຕອນບໍ່ໄດ້ເງິນມັນຊື່ໆຢູ່. ແປກເລີຍນະ. ເປັນແນວໃດເກາະ? ເອີ ໜັງກະໂຕຂວາຍມັນນີ້ນະນີ້. ເອີ ໄປບໍ່ພີ່ ພີ່ ພີ່ ຍັບມາພີ້ຊະ ພີ່ມານັ່ງໃກ້ເຮົາພີ້. ຟັງເຮົາຖາມກ່ອນບາດນີ້ ຈະເອົາໄປຊື້ຫຍັງເງິນນີ້? ໂອ້ ບໍ່ຈັກແນວຊື້ຊ້ຳບາດນີ້. ເອົາມາໃຫ້ເຮົາຄືນຊະ. ຈະເຕີມນ້ຳມັນລົດຫັ້ນແຫຼະ ທ່ຽວເຮັດວຽກ. ດີ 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 ດີ. ເອີ ໂຍ ບໍ່ຈັກແນວຊື້ວະເນາະ. ເຮົາຂໍຄືນເທົ່ານັ້ນແລ້ວ ບໍ່ຈັກແນວຊື້ ບໍ່ຈັກແນວຊື້ເນາະ. ເຮົານີ້ມັນໜ້ອຍໂພດ. ເຮົານີ້ເຕີມນ້ຳມັນບາດດຽວເທົ່ານັ້ນແຫຼະນີ້. ບໍ່ເຕັມຊ້ຳຖັງເນາະ. ບໍ່ເຕັມແລ້ວ ຄັນມັນເບິດອີ່ຫຼີ. ອັນນີ້ 100,000 ກໍເຕັມແລ້ວນີ້. ຮູ້ຈັກເຂົາຢູ່ລະຫວາ? ບໍ່ແຫຼະ ເຫັນແຕ່ນຳອັນນັ້ນຊື່ໆ. ຮະ? ເຫັນແຕ່ນຳອັນນັ້ນ. ກໍເຫັນຢູ່ ແຕ່ຮູ້ຈັກຊື່ເຮົາຢູ່ບໍ່? ບໍ່. ບໍ່ຈັກຊ້ຳ. ສູ່ຄົນລະບໍ່ຈັກກັນ. ຕາຍ ຮູ້ຈັກແຕ່ນ້ອງບີແຫຼະ. ຮູ້ຈັກແຕ່ນ້ອງບີເພິ່ນນີ້. ເອີ ຮູ້ຈັກແຕ່ນ້ອງບີ ນ້ອງບີທ່ຽວໄປດຸເດ້ ຮູ້ຈັກຫັ້ນນະ. ເອີ ເຮົາຊື່ເບົາລີເດີ ເຮົາເດີ. ເອີ ນັ້ນແຫຼະ ເຂົາເວົ້າຫຍອກນັ້ນ ຕອນເຊົ້າ ເຫັນວ່າຢູ່ນຳໂທລະທັດ ເຫັນເຈົ້າ. ໂທລະທັດ. ອ້າວ ເຈົ້າໄດ້ຈັກເຫັນວ່າ ຂ້ອຍເບິ່ງມາຫຼາຍມື້ຫຼາຍເວັນແລ້ວ ເຫັນແຕ່ເຈົ້າກັບສາຍຟ້າວ່າ. ໂອ້ ວ່າເຮົາມາເຮັດເຮືອນ ມາເຮັດເຮືອນໃຫ້ລູກຊາຍເຈົ້າຈົນແລ້ວ ເຈົ້າບໍ່ຈັກເຮົານີ້ບໍ? ໂອ້ ບໍ່ໄດ້ຂຶ້ນມາເນາະ. ເອີ ວ່າມີຂຶ້ນເຮືອນບໍ ມີຂຶ້ນເຮືອນໄວ້ນະ ປ້າ. ອັນນີ້ບໍ່ຫຳ? ມີຂຶ້ນເຮືອນ. ອັນນີ້ ຮອຍຫຍັງ? ຮອຍໝີ. ຮອຍຕົ້ນ. ວ່າບໍ່ຈັກ ເອົາຮອຍໝີ. ກະນັ້ນແລ້ວເດີ. ເອີ ອ້າຍກໍເອົາໄປຊື້ຢາຊື້ກິນ ອັນນີ້ກໍໄດ້ ຢາກຊື້ຫຍັງກໍສຸດແລ້ວແຕ່ ອ້າຍຊື້ M100 M ຫຍັງໄປເຮັດວຽກ. ໃສ່ແຕ່ນ້ຳມັນລົດແລ້ວ. ໃສ່ນ້ຳມັນ ໂດຍ ນ້ຳມັນນີ້ກໍໃສ່ 50 ນີ້ກໍກຸ້ມຢູ່ສອງມື້ສາມມື້. ເອົາ ຢາກຖາມພໍ່ ຖາມຫຍັງ ຖາມ. ເຈົ້າມີເມຍໃໝ່ ເຈົ້າຍັງຊິແພງເຮົາຢູ່ຄືເກົ່າ. ໂອ້ ກໍແພງຄືເກົ່າຫັ້ນແລ້ວ ສາຍຟ້າເອີຍ. ເວົ້າເປັນແທ້ຜູ້ນີ້. ເອົາຊ່ຳນີ້ເນາະ ຫຼືວ່າເມືອບໍ່ ບາບີ້? ຢ່າຟ້າວ ຈັກໜ້ອຍກ່ອນ ຟ້າວແທ້. ໄດ້ເງິນແລ້ວຢາກເມືອໂລດອັນນີ້. ໂອ້ ບໍ່ແລ້ວ ວ່າໂຍກຄືວ່າເບິດວຽກແລ້ວວ່າ. ເອີ ໃຈເຢັນ ເມືອແລ້ວເນາະ. ແມ່ເພິ່ນເຫັນເຈົ້າມາຫຼົກຫຍ້າຫຼົກຫຍັງຊ່ອຍລູກ ແລ້ວເພິ່ນກໍຢາກຝາກກຳລັງໃຈມາໃຫ້ ຊື້ M100 M ຫຍັງກິນຫັ້ນນະ. ເອີ ເພິ່ນເຫັນ ໃຈຢາກມາຄູ່ມື້ຄູ່ມື້ແລ້ວ ມັນຫາກບໍ່ມີລົດມາ ລົດເພື່ອຂາດໆເຂີນໆຢູ່ ທາງນ້ຳມັນກໍໄດ້. ກໍແມ່ນ ແຕ່ວ່າກໍຊ່ວງນີ້ກໍມາໄດ້ຢູ່ເນາະ ຕອນແມ່ເພິ່ນບໍ່ຢູ່ເນາະ. ຖ້າແມ່ເພິ່ນມາແລ້ວກໍເຮົາກໍເຂົ້າໃຈເນາະ ມາກໍມາຍາກຂຶ້ນບາດນີ້. ເອີ ຊິມາຢ້ຽມ ແຕ່ວ່າມາຢ້ຽມລູກຫັ້ນນະ ຈະໄດ້ຢູ່ດອກ ແຕ່ວ່າຊິມາເລື້ອຍມັນກໍ ມັນມາບໍ່ໄດ້ ມັນເປັນໄປບໍ່ໄດ້ເນາະ. ແມ່ນ ກໍເຂົ້າໃຈຢູ່ພີ່ນ້ອງເອີຍ ແຕ່ວ່າຊ່ວງນີ້ບັກຫຳເພິ່ນຢູ່ ແຕ່ເພິ່ນນະໄດ້ຢູ່. ສົມມຸດວ່າແມ່ເຂົາເຈົ້າມາຫັ້ນນະ ມັນກໍ ເຮົາຊິມາເລື້ອຍກໍ ມັນກໍບໍ່ຄັກອີກ ລຳບາກໃຈອີກ ກໍເຂົ້າໃຈລາວຢູ່ດອກ ອັນນີ້ກໍໄດ້. ແຕ່ບໍ່ເປັນຫຍັງດອກ ລູກໃຫຍ່ແລ້ວ ໂທລະສັບກໍມີແລ້ວແມ່ນບໍ່? ເຫັນນ້ອງບີຊື້ໃຫ້ແລ້ວ ໂທຫາ ມາຫາພໍ່ແດ່ ພໍ່ຄິດຮອດເຈົ້າກໍ ຢູ່ຫັ້ນຢູ່ນີ້ເນາະ. ເອີ ໄດ້ແລ້ວ ຄືເຫັນວ່າໄດ້ລົດໃໝ່ ໄດ້ໂທລະສັບໃໝ່ແລ້ວບໍ່? ແມ່ນ. ເຂົາເຈົ້າວ່າເຈົ້າໄຫ້ພ້ອມ ນ້ອງເພິ່ນວ່າເຈົ້າໄຫ້ພ້ອມ ເປັນຫຍັງຈັ່ງໄຫ້? ຫຶ? ເປັນຫຍັງ? ບໍ່ຮູ້ ມັນຢາກອອກອີກມັນ. ເອີ ມີຫຍັງຢາກໄດ້ອີກບາດນີ້? ລົດກໍໄດ້ ໂທລະສັບກໍໄດ້ ມີແນວຢາກໄດ້ອີກຢູ່ບໍ່? ຈັ່ງວ່າ ຍັງບອກບໍ່ຖືກ. ຢາກໄດ້ເມຍ. ບໍ່ຢາກໄດ້ເມຍ. ໂທລະສັບກໍແນວຢາກໄດ້ກໍໄດ້ແລ້ວ. ອັນນັ້ນແຫຼະ ມີຫຍັງ ຫຼືວ່າເບິດແລ້ວບໍ່ ແນວຢາກໄດ້? ຕູ້ຢົກຕູ້ເຢັນມີບໍ່ນຳເຮືອນ? ບໍ່ມີແຫຼະ. ໄຟຟ້າມີແລ້ວບໍ່? ມີ. ໄຟຟ້າມີແລ້ວເນາະ. ພັດລົມພັດເລັມຫຍັງມີຄົບເບິດແລ້ວບໍ່? ບໍ່ມີໄດ໋ນະ. ເອີ ຫັ້ນເດ ບໍ່ຮ້ອນບໍ່ນອນຍາມມື້ຄືນ? ຮ້ອນຫັ້ນແຫຼະ ມີເອົາ. ໄປຊື້ເອົາພໍຢູ່ດອກນີ້. ຄັນວ່າຂອງຈີນໄດ້ຢູ່ເນາະ. ໂດຍ. ຂອງໄທມັນພັນກວ່າບາດພຸ້ນເດ້. ຂອງຫວຽດຈັກຫຼາຍປານໃດບໍ່? 300,000 ກໍໄດ້ແລ້ວ ຄະແນນຂອງຈີນນະ. ແມ່ນ 300,000 200,000 ອ້າຍຊື້ຢູ່ເຊໂປນກະ. ພັດລົມບໍ່? ແມ່ນ. ຢູ່ໃນເຮືອນຫວຽດ ແຕ່ວ່າມັນກໍບໍ່ທົນຄືວ່າຫັ້ນແຫຼະ. ຫາກຈັກຫຼາຍປານໃດ ຢູ່ໃນເຮືອນຫວຽດ ຄືວ່າເທົ່າໃດກໍ 300,000 ບໍ່ຫຼື 200,000 ນີ້ແຫຼະ 200,000 ປາຍ 300,000 ນີ້ແຫຼະ. ກະນັ້ນແຫຼະ ເຮົາໄປປະກ່ອນເດີ ເຮົາກໍຊິພາໄປວຽກໄກ. ເອີ ອ້າຍກໍຄຸຍກັບນ້ອງເພິ່ນຕໍ່ບັດນີ້ເດີ. ຢູ່ດີມີແຮງກໍເອົາໄປຊື້ກິນ ອັນນີ້ກໍໄດ້ ຢາກຫຍັງກໍໄດ້. ຖ່າຍຮູບນີ້ ຫຍັບມາພີ້ ຖ່າຍຮູບນີ້. ແນວຢາກແນວກິນເຈົ້າກໍມີຢູ່ບໍ່ຫຳ? ມີຢູ່. ບຸນທະວີ ທະວີເອີຍ ມາ ມາ ຊິເອົາເງິນໃຫ້ເອົາ. ອ່ະ ຄົນລະສອງໃບ. ອ່ະ ມາຫຳ ບໍ່ ເອີ ບໍ່ເອົາດອກ ບໍ່ເອົາໄປແລ້ວໄດ໋. ເອົາ ຊິເອົາເງິນໃຫ້ນີ້ເອົາ. ຄົນລະສອງໃບເນາະ. ເອີ ໃຫ້ຄົນລະສອງໃບ ເອົາ ເອົາໄວ້ຊື້ກິນ. ເຮັດຈັ່ງໃດບັດນີ້ ຊິໃຫ້ລູກບໍ່? ເອີ ໃຫ້ເພິ່ນຊື້ບັດ. ເອົາ ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ ເອົາ ເຈົ້າຊິໃຫ້ຄົນຈັກໃບ? ໂອ້ ນີ້ລາວໃຫ້ລູກລາວ ຄົນລະສອງໃບ. ໃຫ້ຄົນລະສອງໃບເລີຍ ໃຫ້ຫຼາຍແທ້. ໂອ້ ຂອບໃຈພໍ່ເຈົ້າ ປະຢັດໃຊ້ເດີຫຳເດີ ປະຢັດໃຊ້ເດີ. ໃຫ້ຄົນລະໃບ. ລາວໃຫ້ຄົນລະສອງ ໃຫ້ຄົນລະແສນເລີຍ ໃຫ້ຫຼາຍແທ້. ອ້າວ ລາວກໍບໍ່ມີຜູ້ໃຫ້ ລູກ ແມ່ລາວມານະ ເພື່ອແມ່ລາວມາ ລາວຊິເອົາເງິນມາໃຊ້. ກໍແລ້ວແຕ່ ນີ້ລູກລາວເດ້ ກໍເຂົ້າໃຈຢູ່ດອກພີ່ນ້ອງເອີຍ. ນັ້ນແຫຼະ ຢູ່ດີມີແຮງ ບ່າວລີກໍໄປກ່ອນເດີ ບັດນີ້ພີ່ນ້ອງເດີ. ສະບາຍດີ FC ແດ່ ໄປກ່ອນເດີພີ່ນ້ອງເດີ. ຄ່ຳແລ້ວ ຢູ່ດີມີແຮງ ລ່ຳລວຍເດີ ໄປແລ້ວ ບາຍບາຍ.